ສະບາຍດີ ສະບາຍດີໝົດທຸກຄົນ ພົບກັບໄອທີຣີວິວເຮົາ. ສຳລັບຄລິບວິດີໂອໂຕນີ້ ເຮົາຈະມາສອນກ່ຽວກັບວິທີການເບິ່ງຢູທູບ ແລະ ເຮົາສາມາດອອກມາໃຊ້ງານແອັບໂຕອື່ນໄດ້ເນາະ ບໍ່ວ່າຈະເປັນວັອດແອັບ ວີແຊັດ ລາຍ ເຟສບຸກ ເຂົ້າເບິ່ງຮູບ ເຂົ້າເບິ່ງຮູບເນາະ ແລະ ເຮັດກ່ຽວກັບແອັບອື່ນໆໄດ້ເນາະ. ສຳລັບວິທີການເຮັດແນວນັ້ນ ເຮົາຈະໃຊ້ແອັບຊ່ວຍໜຶ່ງໂຕເນາະ. ເຮົາກໍມາເລີ່ມເຮັດກັນເລີຍ. ສຳລັບແອັບທີ່ເວົ້າໄປເມື່ອກີ້ ເຮົາຈະສາມາດເຂົ້າໄປໂຫຼດຢູ່ໃນເພລສະໂຕໄດ້ເລີຍເນາະ. ກົດເຂົ້າເພລສະໂຕໄປເລີຍ. ເຂົ້າເພລສະໂຕມາແລ້ວ ໃຫ້ເຮົາພິມຄຳວ່າສະແຕມເນາະ ສະແຕມເນາະ ອ່ານຜິດກໍຂໍໂທດເດີ. ຈະເປັນ T ຂໍໂທດ S ເນາະ TREAM ແລ້ວກົດຄົ້ນຫາເນາະ. ຈະຂຶ້ນແບບນີ້ມາໃຫ້ ໃຫ້ເຮົາມາກົດໃສ່ແອັບຕົວທີສອງ ຕົວນີ້ເນາະ. ກົດປັບເຂົ້າມາ ນີ້ ໜ້າຕາແອັບຈະເປັນປະມານນີ້. ໃຫ້ເຮົາກົດຕິດຕັ້ງໄປເລີຍ. ຂະໜາດໄຟລ໌ກະບໍ່ໄດ້ຫຼາຍເນາະ 11 ເມກ. ກົດຕິດຕັ້ງ ແລະກໍລໍຖ້າບຶດໜຶ່ງ. ຕິດຕັ້ງສຳເລັດແລ້ວ ໃຫ້ເຮົາກັບອອກມາເຂົ້າໃນຢູທູບ. ນີ້ເນາະ ໜ້າຕາແອັບຈະເປັນປະມານນີ້. ນີ້ ມັນຈະຂຽນວ່າສະແຕມເນາະ. ຈາກນັ້ນເຂົ້າມາຢູທູບ ມາລອງເທສເບິ່ງວ່າມັນຈະໃຊ້ງານໄດ້ແທ້ບໍ່. ກົດເຂົ້າຢູທູບ ກົດເປີດວິດີໂອຂຶ້ນມາຈັກອັນໜຶ່ງເບິ່ງເນາະ. ວິດີໂອຕົວໃດວະ? ເອົາເປັນເພງຊະເນາະ. ເພງຕົວນີ້ເນາະ. ຄືວ່າປົກກະຕິເນາະ ເຮົາຫຼິ້ນໄປຈັ່ງຊີ້ ເວລາເຮົາກົດອອກ ຢາກໄປໃຊ້ແອັບອື່ນນະ ຫຼືວ່າຢາກໄປເບິ່ງຮູບບໍ ໄປແຊັດວັອດແອັບ ເຂົ້າເຟສບຸກ ເວລາເຮົາກົດອອກ ມັນຈະປິດປັບຈັ່ງຊີ້ເນາະ. ໃຫ້ເຮົາເຂົ້າໄປເບິ່ງອີກບາດໜຶ່ງ. ບາດນີ້ເຮົາຈະບໍ່ກົດອອກເລີຍເນາະ ຄືວ່າເຮົາຫຼິ້ນໄປປົກກະຕິຊີ້ເນາະ ແລະເຮົາຢາກອອກໄປໃຊ້ແອັບອື່ນ ກໍໃຫ້ເຮົາກົດເຂົ້າບ່ອນຄຳວ່າແຊນີ້. ຈາກນັ້ນໃຫ້ເຂົ້າແອັບໂຕທີ່ເຮົາໂຫຼດມາເມື່ອກີ້ນັ້ນເນາະ ສະແຕມ. ມັນຈະຂຶ້ນໜ້າແບບນີ້ມາໃຫ້ ໃຫ້ເຮົາກົດໃສ່ຄຳວ່າ ໂອເພັນເຊັດຕິ້ງ ເພື່ອໄປເປີດການຕັ້ງຄ່າ ເປີດສິດໃຫ້ແອັບໂຕນີ້ ວ່າຊັ້ນຊະ. ກົດເຂົ້າໄປ ນີ້ເນາະ ມັນຈະຂຶ້ນແບບນີ້ມາ ໃຫ້ເຮົາກົດເປີດບ່ອນທີ່ວ່າອະນຸຍາດໃຫ້ສິດເນາະ. ກົດເປີດບ່ອນນີ້ ຮຽບຮ້ອຍເນາະ ເປີດລະ. ໃຫ້ເຮົາກົດອອກ ຕົວນີ້ເຮົາກໍກົດອອກເລີຍ. ບາດນີ້ເຮົາມາກົດຟັງໃໝ່ ແລ້ວກໍມາເຂົ້າແຊຄືເກົ່າ ແລ້ວກໍເຂົ້າ ເມື່ອກີ້ແມ່ນເຮົາໄປເປີດສິດໃຫ້ມັນເນາະ. ນີ້ ກໍກົດເຂົ້າແອັບ ນີ້ ມັນຈະຂຶ້ນໜ້າຂອງແອັບຢູ່ບ່ອນນີ້ມາໃຫ້ເຮົາເນາະ. ນີ້ມັນຈະຂຶ້ນໜ້າຕົວນີ້ມາໃຫ້ເຮົາ ເປັນໜ້າແອັບ. ເວລາເຮົາຢາກເຂົ້າໄປຫຼິ້ນແອັບອື່ນ ກະໃຫ້ເຮົາກົດປຸ່ມໂຮມອອກໄປເລີຍເນາະ. ເຫັນບໍ່? ມັນຈະບໍ່ໄດ້ປິດເດ້ນີ້. ມັນຈະຫຼິ້ນໄປປົກກະຕິຕາມເນື້ອເພງ ຕາມເນື້ອວິດີໂອຫັ້ນແຫຼະ. ຮົາກໍສາມາດເຂົ້າໄປໃຊ້ແອັບອື່ນໄດ້ຕາມສະບາຍເນາະ. ຢາກເຂົ້າເຟສກໍເຂົ້າໄປ ນີ້ເນາະ. ຢາກເຂົ້າວັອດແອັບ ມີຄົນແຊັດວັອດແອັບມາ ກໍເຂົ້າວັອດແອັບ. ນີ້ ວັອດແອັບຢູ່ໃສ? ວັອດແອັບຢູ່ໃສ? ວັອດແອັບຢູ່ນີ້ເນາະ. ແມ່ນບໍ່? ເຂົ້າໄດ້ປົກກະຕິນີ້ເນາະ. ແມ່ນບໍ່? ແຊັດໄດ້ປົກກະຕິນະ. ຢາກແຊັດຫຍັງກໍແຊັດເນາະ. ຢາກເຂົ້າເບິ່ງຮູບພາບກໍໄດ້ເນາະ. ຢູ່ໃສຮູບພາບ? ແກລເລີຣີ ຢູ່ນີ້ເນາະ ນະ ແມ່ນບໍ່? ສະບາຍ ສະບາຍ ເບິ່ງຢູທູບໄປພ້ອມ ບໍ່ຕ້ອງກົດປິດເນາະ. ນະ ເຫັນບໍ່? ມັນກໍບໍ່ໄດ້ປິດ ແຕ່ມີຂໍ້ເສຍຢ່າງດຽວ ແອັບໂຕນີ້ ກໍຄືເວລາທີ່ເຮົາກົດປຸ່ມປິດໜ້າຈໍ ມັນກໍຈະປິດ ມັນຈະບໍ່ສາມາດເບິ່ງເວລາທີ່ເຮົາປິດໜ້າຈໍໄດ້ເນາະ. ຂໍ້ເສຍຂອງມັນກໍມີແຕ່ອັນດຽວຫັ້ນແຫຼະ. ອັນນີ້ກໍຝາກເຖິງຜູ້ພັດທະນາແອັບຂອງເພິ່ນເນາະ ກໍຢາກໃຫ້ຊ່ວຍປັບປຸງຂໍ້ເສຍໂຕນີ້ເນາະ. ຄັນວ່າມັນຫຼິ້ນເວລາທີ່ເຮົາປິດໜ້າຈໍໄດ້ ກໍຈະໃຫ້ 5 ດາວເລີຍ. ສຳລັບວິທີການສອນກ່ຽວກັບການເບິ່ງຢູທູບ ແລະ ເຮົາສາມາດອອກມາໃຊ້ແອັບໂຕອື່ນໄດ້ເນາະ ກໍໝົດເທົ່ານີ້ແຫຼະ. ຖ້າຫາກວ່າວິດີໂອນີ້ເນາະເປັນປະໂຫຍດ ກະຢ່າລືມກົດໄລກົດແຊ ແລະ ຢ່າລືມກົດຊັບສະໄຄຣບ໌ໃຫ້ເຮົາແດ່ເດີ້ ເພື່ອວ່າເວລາທີ່ເຮົາລົງຄລິບໃໝ່ໆ ໃຫ້ເຈົ້າຈະບໍ່ພາດຄລິບທີ່ເຮົາອັບລົງເລີຍເນາະ. ສຳລັບຄລິບນີ້ກະຂອບໃຈ.